ມາລະຍາດທຸກຄົນ. ຂໍຮຽນທ່ານຜູ້ມີກຽດທຸກໆທ່ານທີ່ເດີນທາງມາຈາກຕ່າງລັດຕ່າງເມືອງ. ໃນງານຄ່ຳຄືນມື້ນີ້ ເປັນງານຂອງສະມາຄົມບຸນສູນລາຊາມົນທຽນ ເປັນງານສົ່ງທ້າຍປີເກົ່າຕ້ອນຮັບປີໃໝ່ ທີ່ເຮົາເຄີຍເຮັດເຄີຍທຳ ຕັ້ງແຕ່ປູ່ສັງກະສາ ແຕ່ຍ່າສັງກະສີ ພໍ່ແມ່ເຮົາໄດ້ທຳຂຶ້ນມາ ເຮົາກໍໄດ້ສືບທຳຕໍ່ໄປ. ຂ້າພະເຈົ້າຈະບໍ່ເວົ້າຫຍັງຫຼາຍ ເພື່ອການຊັກຊ້າເສຍເວລາ ເພາະບາງຄົນກໍຢາກແອວກໍຢາກອ່ອນໄປແດ່ແລ້ວ. ແລ້ວສະນັ້ນ ຂ້າພະເຈົ້າຈຶ່ງຂໍຂອບອົກຂອບໃຈມາລ່ວງໜ້າ ທີ່ທ່ານຜູ້ມີກຽດທັງຫຼາຍທີ່ເດີນທາງມາຈາກທາງໄກ ໃກ້ ແລະ ໄກ ໄດ້ສະຫຼະເວລາອັນມີຄ່າຂອງທ່ານມາຮ່ວມໃນງານຄ່ຳຄືນນີ້. ທ້າຍນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນທຸກໆທ່ານ ຄົນເຈັບໄຂ້ໄດ້ປ່ວຍ ພະຍາດໂລຄາ ອົກຫັກ ຄວາມຮັກບໍ່ສົມຫວັງ ກໍຂໍໃຫ້ເຈັບເປັນອັນເກົ່າ ເນາະ. ປີໃໝ່ມາຮອດແລ້ວ ຂໍໃຫ້ທຸກຄົນຈົ່ງມີແຕ່ສຸຂະພາບເຂັ້ມແຂງ ຂໍໃຫ້ມີອາຍຸໝັ້ນຍືນຍາວ ຂໍໃຫ້ທຸກທ່ານຈົ່ງນອນຫຼັບໄດ້ເງິນພັນ ຝັນທ່ານໄດ້ເງິນໝື່ນ ນອນຕື່ນທ່ານໄດ້ເງິນແສນ ແລ່ນມາແກ້ວໃນຊອກ ໂອ້ ໄດ້ເງິນພັນ ໄດ້ເງິນວຽກ. ພະຍາດຮ້າຍຂໍໃຫ້ເວັນວິກນີ້ໄປ ຂໍອວຍໄຊພອນທຸກທ່ານ ຫຼັງຈາກຈົບງານ ຈົບພິທີໃນງານນອນຄ່ຳຄືນນີ້ແລ້ວ ຂໍໃຫ້ທ່ານເດີນທາງກັບບ້ານດ້ວຍຄວາມປອດໄພທຸກໆຄົນ. ໃນຄວາມເປັນ ຂໍຂອບໃຈ. ຂໍສຽງຕົບມືໃຫ້ແກ່ທ່ານປະທານແດ່ເນາະ ໜ້ອຍເນາະ. ແລະກໍຕໍ່ໄປເປັນອັນດາປະທານຈັດງານ ມີສາມທ່ານດ້ວຍກັນ ປະທານຈັດງານ ແຕ່ວ່າເພິ່ນບໍ່ຢາກຂຶ້ນມາ ບໍ່ຢາກຂຶ້ນມາເວົ້າຫຍັງວ່າຊັ້ນ. ໂອເຄ ກໍບໍ່ເປັນຫຍັງເນາະ. ເອົາລະ ຕໍ່ໄປຂ້າພະເຈົ້າຈະເປີດເປັນລອບປະຖົມມະເລີກຈັກໜ້ອຍເນາະ. ລອບທີແລກເປັນລອບຂອງປະທານສະມາຄົມອຸ້ມຊູສາມັງພີຂອງພວກເຮົາໃນຄ່ຳຄືນຂອງມື້ນີ້ເນາະ. ແລະກໍຈະຂໍຮຽນເຊີນພັນລະຍາຂອງທ່ານປະທານອອກມາປາກົດຕົວຢູ່ກາງເວທີ. ຂໍຮຽນເຊີນພັນລະຍາຂອງທ່ານປະທານອອກມາປາກົດຕົວຢູ່ກາງເວທີເນາະ ຂ້ານ້ອຍເນາະ ເພື່ອເປັນກຽດໃຫ້ແກ່ປະທານ. ແລະກໍພ້ອມກັນນີ້ກໍຂໍຮຽນເຊີນແຂກຜູ້ມີກຽດທຸກທ່ານ ແລະກໍພໍ່ແມ່ພີ່ນ້ອງທຸກຄົນອອກມາລາຍລຳ ແລະກໍມ່ວນຊື່ນກັນໄປໄດ້ເລີຍເນາະ. ບໍ່ແມ່ນແຕ່ສະເພາະຂອງປະທານຄົນດຽວເດີ ຂ້ານ້ອຍ. ຂໍຮຽນເຊີນ ກ້າວເຂົ້າມາແລ້ວນີ້ແມ່ປ້າໃຫຍ່. ຂໍສຽງຕົບມືເພິ່ນແດ່. ໂອ້ຍ ແມ່ປ້າກໍຍັງໜຸ່ມຍັງແໜ້ນຢູ່ຄືເກົ່າເດ້ນີ້ເນາະ. ມາພີ້ ແມ່ປ້າມາພີ້. ພ້ອມກັນນີ້ກໍຂໍຮຽນເຊີນເນາະ ຂ້ານ້ອຍເນາະ ທ່ານປະທານ ເຂົ້າມາຈັບຈອງເອົາຄູ່ລາຍລຳຂອງເພິ່ນໄດ້ເລີຍ. ທາງຄະນະວົງດົນຕີຂອງພວກເຮົາຈະໄດ້ບັນເລງລະ ຂ້ານ້ອຍ. ແລ້ວກໍຂໍຮຽນເຊີນແຂກຜູ້ມີກຽດມາມ່ວນຊື່ນກັນເລີຍນະ ຂ້ານ້ອຍເນາະ. ບໍ່ຕ້ອງນັ່ງຢູ່ເສີຍໆເດີມື້ນີ້ເດີ. ແຕ່ລະເພງຕ້ອງເອົາກັນອອກມາມ່ວນຊື່ນ. ທ່ານປະທານ ຂໍເຊີນເຂົ້າໜ້ອຍ. ແມ່ປ້າປວດຂາແລ້ວວ່າຊັ້ນ ຢືນດົນແລ້ວປວດຂາແລ້ວນີ້ນະ. ພ້ອມກັນນີ້ກໍຂໍເຊີນມ່ວນຊື່ນນຳກັນໝົດທຸກຜູ້ທຸກຄົນເດີ ຂ້ານ້ອຍ. ໂຄສົກຜູ້ຂ້າ ໄປໃສ່ໂຄສົກຜູ້ຂ້າ ຍັງມ່ວນຢູ່ນະ. ເປັນຈັ່ງໃດເນາະ ລອບພິເສດກໍໄດ້ສິ້ນສຸດລົງໄປແລ້ວເນາະ ເປັນລອບຂອງປະທານເນາະ ຂ້ານ້ອຍເນາະ. ລອບຕໍ່ໄປເປັນລອບຂອງປະທານຈັດງານໃນຄ່ຳຄືນຂອງມື້ນີ້ເນາະ ຂ້ານ້ອຍ ແລ້ວກໍມີທ່ານ ສີພັນ ເຂັມວິໄສ ເພິ່ນຈະມາປະກອບສ່ວນນຳຄະນະວົງດົນຕີ ວ່າຊັ້ນ ເພິ່ນຈະມາຮ້ອງເພງເມືອງພຽງພຽງໃຈເພງໜຶ່ງວ່າຊັ້ນ. ໂອເຄ ບໍ່ເປັນຫຍັງເນາະ. ຂໍເຊີນທ່ານ ສີພັນ ເຂັມວິໄສ ຂຶ້ນມາທຽບສຽງນຳຄະນະວົງດົນຕີເນາະ ຂ້ານ້ອຍ. ແລະຕໍ່ໄປນີ້ກໍຂໍຮຽນເຊີນນາງສາວແກ້ວ ພັນລະຍາຂອງປະທານຈັດງານໃນຄ່ຳຄືນຂອງມື້ນີ້ເນາະ ນາງສາວແກ້ວ ແລ້ວກໍນາງສາວມາລີເນາະ ນາງສາວມາລີ ແລ້ວກໍນາງສາວຄຳໄປເນາະ ເອົາມາປາກົດຕົວຢູ່ກາງເວທີ ເພື່ອເປັນກຽດໃຫ້ແກ່ປະທານຈັດງານໃນຄ່ຳຄືນຂອງມື້ນີ້ເນາະ ຂ້ານ້ອຍເນາະ. ຂໍເຊີນແກ້ວ ມາລີ. ນ້ອງມາລີອອກມາພີ້ ມາຢືນຢູ່ພີ້ ແລ້ວກໍນາງແກ້ວອອກມາແຢຢູ່ ແລ້ວກໍນ້ອງນາງຄຳໄປຢູ່ໃສເນາະ ບາດນີ້ເນາະ? ມາແລ້ວ ບາດນີ້ມາແລ້ວ ຍັງອີກຜູ້ໜຶ່ງເນາະ. ມາແລ້ວ ສາວເມືອງພຽງມາແລ້ວ ສາວແຫວ່ມາແລ້ວ ສາວແຫວ່ມາແລ້ວ. ພ້ອມກັນນີ້ກໍຂໍຮຽນເຊີນຍາອ້າຍເສັງເນາະ ເສັງແສງລາດ ທີ່ເດີນທາງມາຈາກເຟຣສໂນເນາະ ຂ້ານ້ອຍເນາະ ແລ້ວກໍທ່ານໝັ້ນ ແລ້ວກໍທ່ານພັນເນາະ ຂ້ານ້ອຍເນາະ ສາມທ່ານດ້ວຍກັນ. ອັນນີ້ຄືປະທານຈັດງານໃນຄ່ຳຄືນຂອງມື້ນີ້ເນາະ. ຂໍຮຽນເຊີນທ່ານເສັງແສງລາດ ແລ້ວກໍທ່ານໝັ້ນ ແລ້ວກໍທ່ານພັນ. ຂໍເຊີນກໍໄດ້ ຂໍເຊີນ. ໂອ້ຍ ຖ່າຍຮູບຢູ່ບໍ່? ຂໍເຊີນ ຂໍ